ພີ່ນ້ອງ, ມື້ນີ້ຈະພາພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວເນາະ ແລ້ວກະຄົນທີ່ເພິ່ນຢູ່ຕ່າງປະເທດເນາະ ທີ່ຢາກເບິ່ງໝູ່ບ້ານຂອງຄົນລາວເຮົາທີ່ຢູ່ຕາມຊົນນະບົດເນາະ. ມື້ນີ້ບ່າວກ້ອງຊິພາພໍ່ແມ່ພີ່ນ້ອງໄປເບິ່ງເນາະ ເພາະວ່າໝູ່ບ້ານນີ້ເນາະ ຢູທູບເບີຫຼາຍໆຄົນເພິ່ນແວະວຽນກັນມາຖ່າຍທຳເນາະ ຫຼາຍໆຄລິບເນາະ ເຮົາກະເຫັນຕິດຕາມເບິ່ງເນາະ ທັງຢູທູບເບີທັງລາວທັງໄທເນາະ ຜ່ານໄປຜ່ານມາເພິ່ນກະແວະມາຖ່າຍທຳເນາະ ໃນໝູ່ບ້ານຄຳແພນາ ແຂວງຄຳມ່ວນເນາະພີ່ນ້ອງເນາະ ເມືອງມະຫາໄຊເນາະ. ດຽວຊິພາພໍ່ແມ່ພີ່ນ້ອງຍ່າງເລາະໄປເບິ່ງນຳກັນເນາະ ເພາະວ່າກະບ່າວກ້ອງກໍບໍ່ທັນໄດ້ຖ່າຍຈັກເທື່ອເນາະ ຖືວ່າຊິມາຢູ່ກໍໄດ້. ນີ້ຊິພາຍ່າງໄປເບິ່ງເນາະພີ່ນ້ອງເນາະ. ອັນນີ້ເປັນບັນຍາກາດເນາະ ຄວາມຊົງຈຳທີ່ແບບບ້ານທີ່ກຳລັງພັດທະນາ ແລ້ວກະຄວາມຊົງຈຳເກົ່າໆ ຫຼາຍໆຄົນຢາກເຫັນແບບນີ້ນະ ເຫັນບ້ານເມືອງທີ່ແບບ ຈຸດທີ່ຍັງບໍ່ຄ່ອຍປ່ຽນແປງຈາກຈຸດເດີມ ຈຸດເກົ່າໆທີ່ເຮົາເຄີຍເຫັນໃນອະດີດເນາະ. ບ້ານເພິ່ນຍັງແບບຮັກສາວັດທະນະທຳທາງນີ້ໄວ້ຢູ່ນະພີ່ນ້ອງຄັບ. ດຽວໄປເບິ່ງເນາະ ນີ້ກະເບິ່ງຕາມຖະໜົນຫົນທາງນີ້ລະພີ່ນ້ອງເອີຍ ເພິ່ນບໍ່ທັນໄດ້ປ່ຽນແປງພໍປານໃດເນາະ ກະພໍໄດ້ໃຫ້ເຮົາເຫັນເນາະ ບາງຢ່າງບາງສິ່ງກະເອົາໄວ້ເປັນຄວາມຊົງຈຳເນາະພີ່ນ້ອງເນາະ ເປັນປະເພນີຮັກສາໄວ້ເນາະ. ອັນນີ້ເປັນປ້ອມຂອງເຂົາເຈົ້າ ອີ່ຫຍັງເກາະ ພວກກອງຫຼອນເຂົາເຈົ້າມາເຝົ້າເນາະ ມາເຝົ້າທາງເຂົ້າບ້ານນະ. ທາງເຂົ້າບ້ານຍາມມີການມີງານເນາະ ເຂົາເຈົ້າກໍມາຍາມຢູ່ນີ້. ນີ້ແຫຼະພີ່ນ້ອງເອີຍ ດຽວເບິ່ງ ອັນນີ້ກໍເປັນວັດເນາະ ອັນນີ້ກໍເປັນບໍລິເວນວັດເນາະ. ໂອ້ ຕົ້ນອັນນີ້ໃຫຍ່ຫຼາຍ ຕົ້ນໂພໃຫຍ່ຫຼາຍນະພີ່ນ້ອງເນາະ. ວັດກໍຍັງເປັນວັດຊົງແບບ ຍັງຮັກສາແບບວັດທະນະທຳປະເພນີ ການເຮັດການສ້າງແບບລຸ້ນເກົ່າເນາະພີ່ນ້ອງເນາະ. ເຫັນບໍ່ ເສົາກໍເປັນເສົາໄມ້ ກໍ່ກຳແພງ ວັດເພິ່ນກຳລັງໄດ້ເຮັດ ພັດທະນາໄປເລື້ອຍໆ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງກໍຈະຄ່ອຍພັດທະນາໄປຕາມສະໄໝກໍມີເນາະ ຄົນທີ່ໄປເຮັດວຽກເຮັດງານ ທີ່ເກັບເງິນເກັບຄຳໄດ້ເນາະ ເຂົາເຈົ້າກໍເຮັດຕາມຍຸກຕາມສະໄໝມັນ. ນີ້ ເຮົາເບິ່ງທາງຜູ້ພີ່ນ້ອງ ທີ່ເຂົາເຈົ້າຍັງຮັກສາຄວາມເປັນບ້ານເຮົາ ເບິ່ງຫັ້ນແຫຼະ ນີ້ ເຮືອນກໍໄດ້ ຕະເມາະຕະແມະ. ນີ້ແຫຼະພີ່ນ້ອງ ຍ່າງໄປເບິ່ງພຸ້ນ ບັນຍາກາດຕາມໝູ່ບ້ານເນາະ ຫຼັງສົງການຄັບພີ່ນ້ອງ. ມື້ນີ້ກໍເປັນວັນທີ 17 ເນາະ ເບິ່ງ ເຮືອນກໍຍັງແບບແອ້ມໄມ້ແອ້ມຫຍັງເດີພີ່ນ້ອງເອີຍ ຍັງເປັນລັກສະນະຄວາມຊົງຈຳທີ່ເຮົາເຫັນໃນພາບເກົ່າໆ ທີ່ເຂົາເຈົ້າຖ່າຍຕັ້ງແຕ່ໃນອະດີດເນາະ ກໍຍັງຮັກສາປະເພນີໄວ້ຄືເກົ່າ ເຮັດເຮືອນເຮັດຊານກໍໄດ້ເນາະ ຕາມທີ່ພໍ່ແມ່ພາເຮັດພາທຳ. ນີ້ກໍມຸງຜາໄມ້ເຮ້ຍໄມ້ຫຍັງເນາະ ບາງເຮືອນກໍແອ້ມໄມ້ແອ້ມຫຍັງຢູ່ທາງເທິງ ແລ້ວກໍກໍ່ອິດບລັອກຢູ່ຂ້າງລ່າງ. ນີ້ກຳລັງນິຍົມກັນເລີຍເນາະພີ່ນ້ອງເນາະ ບໍ່ແມ່ນຫຍັງ ເອົາຫຍັງໄວ້ມັນກໍສະດວກສະບາຍເນາະ ເອົາເຂົ້າໃນເຮືອນເລີຍເນາະ. ອັນນີ້ກໍເຮືອນພໍ່ເຖົ້າແມ່ເຖົ້າເນາະ ທີ່ຢູ່ໃນບ້ານ ເຂົາເຈົ້າຊິເອົາໄມ້ມາຕຽມດັງໜຶ້ງເຂົ້າໜຶ້ງນ້ຳເນາະ ຕຽມໄວ້ອັນນີ້ແຫຼະ. ຫົນທາງໃນໝູ່ບ້ານນະພີ່ນ້ອງ ເບິ່ງລະ ຫົນທາງໃນໝູ່ບ້ານກໍໄດ້ ເພິ່ນກໍຄ່ອຍເຮັດໄປເນາະ ບ້ານທີ່ກຳລັງພັດທະນາ ທັງສວນທັງດົງ ເພິ່ນກະກຳລັງເຮັດໄຮ່ປູກຢາງປູກມັນ ກຳລັງເຂົ້າມາຮອດບ້ານ. ເບິ່ງບັນຍາກາດໃນບ້ານ ຫຼາຍໆຄົນເຫັນຢູທູບເບີຫຼາຍໆຄົນກໍຈະມາຖ່າຍຫຼາຍແຮງເນາະ ທາງອີ່ຫຍັງ ຜູ້ໄທດອກ ຜູ້ໄທດຳ ບ່າວນາຍ ທີ່ເຮົາເຫັນກັນເນາະ. ນີ້ກ ການເປັນຢູ່ກະນີ້ແຫຼະ ບ່າຍມາຄ່ຳມາກະນັ່ງຊຸມແຊວກັນເນາະ ພີ່ນ້ອງເນາະ ຕາມໝູ່ບ້ານເຮົາ ລັກສະນະຄົນລາວຕາມຊົນນະບົດ. ອັນນີ້ກະເປັນເຮືອນລັກສະນະ ໂອ້ ຫຼາຍປີເດ້ ເກົ່າເລີຍແຫຼະນີ້. ອັນນີ້ເຂົາເຈົ້າກະເຮືອນຕະເມາະຕະເມະ ເລົ້າເຂົ້າກະໄດ້ພີ່ນ້ອງ. ໂອ້ FC ບໍ? ໂອ້ຍ ເຮົາມີ FC ເດ້ພີ່ນ້ອງ ມາເບິ່ງ FC. ໂອ້ຍ ມີ FC ເດ້ທາງ ໂອ້ ຜູ້ສາວ ເບິ່ງຜູ້ສາວສ່ຳນ້ອຍ ເຮົາຖ່າຍເບິ່ງຜູ້ສາວສ່ຳນ້ອຍນຳ ຕາມເຮືອນຕາມຊານເຂົາເຈົ້າ ເບິ່ງຕົ້ນໄມ້ໃບຫຍ້າພີ່ນ້ອງ ຕາມເຮືອນຕາມຊານເຂົາເຈົ້າກະຍັງລັກສະນະແບບເກົ່າໆເດີມໆ ແຕ່ວ່າບາດານອີ່ຫຍັງເກາະ ເຈາະບາດານບໍ່ຄ່ອຍມີເນາະ ສ່ວນມາກຈະເປັນນ້ຳສ້າງເດີພີ່ນ້ອງ ທາງນີ້ ທາງໝູ່ບ້ານເນາະ. ຕອນນີ້ກະບ່າຍ 3 ດຽວຍ່າງຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນ ເພາະວ່າບ້ານນີ້ກະປະມານ 100 ຫຼັງຄາ 100 ກວ່າຫຼັງຄາໜ້ອຍໆນີ້ແຫຼະ. ເບິ່ງເຮືອນກະປ່ຽນແປງໄປຕາມຍຸກຕາມສະໄໝ ແຕ່ກະຍັງຄວາມຊົງຈຳເກົ່າໆກະຍັງມີ. ນີ້ ນ້ຳໂຍກພີ່ນ້ອງເອີຍ ໂອ້ ນ້ຳໂຍກເດ້ນີ້ ຄັກເດ້. ນີ້ນ້ຳໂຍກ ເປັນນ້ຳໂຍກເດ້ນີ້. ໂອ້ ຫາເບິ່ງຍາກແລ້ວພີ່ນ້ອງເອີຍ ຫາເບິ່ງຍາກແລ້ວລັກສະນະແບບນີ້ເນາະ. ເບິ່ງໃນຕາມໝູ່ບ້ານແຫຼະພີ່ນ້ອງ ຄັນຢູ່ຕາມຊົນນະບົດ ຕົ້ນໄມ້ໃບຫຍ້າໃນໝູ່ບ້ານຊິຫຼາຍເນາະ. ເບິ່ງຕົ້ນໝາກລຳຍອກລຳໄຍ ແຖວໝູ່ບ້ານ ມັນຂັງ ຂັງກະຄືແບບຄວາມເປັນບ້ານເຮົາ ບ້ານເຮົາບໍ່ມີຫຍັງຫຼາຍ ບ້ານເຮົາກະສ່ຳນີ້ແຫຼະເນາະ ບໍ່ໄດ້ມີຄວາມແບບຄຶກຄື້ນຄືໃນໝອກໃນເມືອງເຂົາດອກ ແຕ່ວ່າມັນເປັນບ້ານເຮົາ ມັນມີສະເໜ່ແບບບ້ານເຮົາທີ່ດຶງດູດຄົນໄປເຮັດວຽກເຮັດງານ ແລ້ວມາເຮັດເຮືອນເຮັດຊານ ມາສ້າງໄວ້ເນາະ ພີ່ນ້ອງເນາະ. ນີ້ກະເບິ່ງເອົາໂລດແຫຼະນີ້ ບ້ານເຮົາສ່ຳນີ້ແຫຼະນີ້ ຄົນກະສັນຈອນໄປມາ ອອກໄປຊື້ສິ່ງຊື້ຂອງພຸ້ນແຫຼະ ທາງຕະຫຼອກຕະຫຼາດ ທາງປະໜາມພຸ້ນ ນີ້ແຫຼະພີ່ນ້ອງເອີຍ. ເບິ່ງ ນົກ ເດັກນ້ອຍໄວລຸ້ນເນາະ ພີ່ນ້ອງເນາະ ເຂົາກຳລັງມາແຕ່ເຮັດວຽກເຮັດງານ ມາຫຼິ້ນສົງການເຂົາກະໄດ້ ຮ້ານຄ້າຂາຍຂອງ ພີ່ນ້ອງເອີຍ. ອາກາດດີເດ້ ຢູ່ໃນບ້ານ ພັກຜ່ອນຢ່ອນໃຈ ນອນເວັນ ໂອເຄເລີຍເນາະ. ເຫັນຫຼາຍໆຄົນ ຫຼາຍໆຊ່ອງ ເຂົາເຈົ້າມາຖ່າຍໝູ່ບ້ານໃນຊົນນະບົດ ເພິ່ນວ່າ ເຂົາເຈົ້າກະມັກມາຖ່າຍແບບນີ້ແຫຼະພີ່ນ້ອງ ເພາະວ່າມັນເກັບຄວາມຊົງຈຳຄາວແຕ່ກີ້ໄວ້ ມັນອາຖັນນະ. ຄົນທີ່ເພິ່ນພັດພາກ ແຕ່ກ່ອນເພິ່ນໄປຢູ່ຕ່າງປະເທດ ຫຼືວ່າໄປເຮັດວຽກເຮັດງານເນາະ ບໍ່ຄ່ອຍໄດ້ກັບມາບ້ານ ບາງຄົນເພິ່ນກະຢາກເບິ່ງລັກສະນະແບບນີ້ ບ້ານເຮົາເນາະ ການປ່ຽນແປງ ຫຼື ບໍ່ປ່ຽນແປງກະຢາກເບິ່ງ ຢາກເຫັນເນາະ ຫຼາຍໆມຸມທີ່ຄົນທີ່ເຂົາເຈົ້າມາເຮັດຄລິບບັນຍາຍເວົ້າສູ່ກັນຟັງເນາະ. ຫາຍາກແລ້ວ ໝູ່ບ້ານຈະມີຕົ້ນພ້າວແນວນີ້ເດ້ ຈັກໜ່ອຍເຂົາຂຶງສາຍໄຟ ແຖວບ້ານບ່າວກ້ອງບໍ່ຄ່ອຍມີແລ້ວເດນີ້ ເຂົາເຈົ້າເອົາລົງເບິດ. ຄັນໝູ່ບ້ານໃຫຍ່ໆ ເຂົາເຈົ້າຈະເອົາລົງເບິດ ຕົ້ນໄມ້ໃບຫຍ້າຈະບໍ່ຄ່ອຍມີແບບນີ້ເນາະ ເພາະວ່າປ້ອງກັນແບບວ່າຍາມລົມຍາມຫຍັງ ຢ້ານມັນທັບເຮືອນທັບຊານ ເພິ່ນກະວ່າໄດ໋ ນີ້ ແບບນີ້ເຂົາເຈົ້າຈະເອົາອອກເບິດ ແຕ່ວ່າອັນນີ້ຍັງຄືເກົ່າເນາະ. ນີ້ ໂອ້ ຮົ່ມຫຼາຍ ເຢັນຫຼາຍເນາະ. ດຽວຊິໄປເບິ່ງເຂົາເຈົ້າ. ໂອ້ຍ ເປັນຕານອນເວັນເນາະ ຢູ່ນີ້ເນາະ. ຫຼັບແລ້ວເນາະ ມັນເຢັນເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດການເປັນຢູ່ບ້ານເຮົາ. ຕົ້ນໝາກລະມຸດບໍ່ນີ້ ເຂົາເອີ້ນໝາກຫຍັງວະ? ໝາກນ້ຳນົມ. ຕົ້ນໝາກມ່ວງເຂົາເຈົ້າວ່າ. ມີເບິດທຸກຢ່າງ. ເລົ້າເຂົ້າເພິ່ນວ່າ. ຍິ້ມໃສ່ກ້ອງ ໂອ້ ຍິ້ມໃສ່ກ້ອງ ໂອ້ ຍິ້ມເລີຍ. ໂອ້ໂຫ ເຢັນອີ່ຫຼີເນາະ ຢູ່ນີ້ເນາະ. ເຢັນເດ້ ເຢັນກວ່າຢູ່ອັນນັ້ນເນາະ. ເຮົາຢູ່ນອກກໍຮ້ອນເອົາຂະໜາດເລີຍ. ອັນນີ້ລູກ ລູກຜູ້ໃດລະນີ້ ຄືມາຖິ້ມໄວ້ຢູ່ນີ້? ມີພໍ່ມີແມ່ບໍ່ນີ້? ຖິ້ມເບິດລະ. ໂອ້ຍ ເຂົາຖິ້ມເດັກນ້ອຍພີ່ນ້ອງເອີຍ. ນີ້ແຫຼະບ້ານເຮົາພີ່ນ້ອງເອີຍ ຊິເຮັດຊິສ້າງອີ່ຫຍັງ ນອກຈາກເຮັດສວນ ເຮັດໄຮ່ ເຮັດນາ. ນີ້ແຫຼະ ໂອເຄພີ່ນ້ອງເອີຍ ປະມານນີ້ແຫຼະ ບ້ານເຮົາກໍໄດ້ ຄ່ອຍໆເຮັດໄປ ເຮັດອີ່ຫຍັງກໍໄດ້. ເຮັດຫຍັງລະນະ? ຮະ ເຮັດຫຍັງລະນະ? ເຮັດຫຍັງນະ? ໂອ້ ໂອ້ ອັນນີ້ດູ ອັນນີ້ເລີ ອັນນີ້ເລີ. ໂອ້ ອຸ້ຍ ເຂີນ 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 ຍິ້ມຫວານ ຍິ້ມຫວານ ຍິ້ມຫວານ. ໂອເຄພີ່ນ້ອງເນາະ ມື້ນີ້ຝາກກົດຕິດຕາມແດ່ເດີ.